ກາງຄ່ຳກາງຄືນແບບເພິ່ນໄຫ້ເພິ່ນຮ້ອງຍົວະແບບໃດນີ້? ໂອ້ ເວລາເພິ່ນຮ້ອງຫາແມ່ນີ້ ກາງຄືນກໍບໍ່ໄດ້ນອນ. ເຈົ້າຫາໄດ້? ໂດຍ ໄຫ້ຕະຫຼອດ. ໂອ້ ຫາແມ່. ກາບສະບາຍດີ ສະຫວັດດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ມາພົບມາພໍ້ກັນຄືເກົ່າຄືເດີມເນາະ ຢູ່ທີ່ບ້ານນ້ອງອາເຈືອງ ພີ່ນ້ອງເອີຍເນາະ. ກໍມື້ນີ້ພີ່ນ້ອງເຮົາຊິເຂົ້າມາຫາທາງອ້າຍລາວກ່ອນ ພີ່ນ້ອງເອີຍເນາະ. ໄດ້ຍິນຂ່າວໆວ່າເລີກລາກັບເມຍແລ້ວວ່າຊັ້ນເນາະ. ພຸ້ນແຫຼະພີ່ນ້ອງ ເຫັນບໍ່ ອຸ້ມລູກຜູກເຕົ້າຢູ່ເນາະ. ເອົາ ດຽວເຂົ້າໄປຢ້ຽມຢາມຖາມໄຖ່ເພິ່ນກ່ອນພີ່ນ້ອງເນາະ ທີ່ໄປທີ່ມາເປັນຈັ່ງໃດພີ່ນ້ອງເອີຍເນາະ ຄືໄດ້ເລີກລາກັບເມຍວ່າຊັ້ນເນາະ. ໄດ້ຍິນຄ່າວໆວ່າເລື່ອງລົດເລື່ອງລາງນັ້ນແຫຼະພີ່ນ້ອງເອີຍເນາະ. ໄປຫາທາງນ້ອງເພິ່ນກັນເລີຍພີ່ນ້ອງເອີຍເນາະ. ໂອ້ ເນາະ ກໍບໍ່ຮູ້ວ່າອາຍຸເທົ່າໃດ ຮ້ອງນ້ອງໄວ້ກ່ອນພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ. ຕ້ອງລ້ຽງລູກລາວກໍໄດ້ພີ່ນ້ອງເອີຍເນາະ. ໂດຍ ສະບາຍດີ ສະບາຍດີເດີເນາະ. ຂໍອະນຸຍາດເດີບ່າວເດີເນາະ. ອໍ ອຸ້ມລູກຕາກຝົນວັນນີ້ເລີຍເນາະ ພີ່ນ້ອງເອີຍເນາະ. ຍ້າຍບ່ອນກ່ອນເນາະ ເພາະວ່າຄົນນ້ອຍບໍ່ຢູ່ພີ່ນ້ອງເອີຍເນາະ. ແບບວ່າລາວໄຫ້ຢາກຮ້ອງຫາແມ່ບໍ່ບ່າວ? ໂດຍ. ໂອ້ ໄປ ຂຶ້ນໄປເທິງກ່ອນເນາະ. ຂໍອະນຸຍາດຂຶ້ນເຮືອນລາວກ່ອນພີ່ນ້ອງເອີຍເນາະ. ຢູ່ນີ້ກໍໄດ້ເນາະ ນີ້ໆ ຢູ່ນີ້ນີ້ບ່າວ. ມັນຈັ່ງແຈ້ງແດ່ເນາະ. ພີ່ນ້ອງເອີຍເນາະ. ໂອ້ ຈັກມືດແດ່ເນາະ. ໂອ້ ລະ ໂອ້ ຢູ່ກັນສອງຄົນກັບລູກນີ້ບໍ່? ໂດຍ. ເອົາ ຂໍອະນຸຍາດຖາມຊື່ກ່ອນເນາະ. ຊື່ຈັ່ງໃດກໍເຈົ້ານະ? ເມືອງ. ຊື່ເມືອງ. ໂດຍ. ບ່າວເມືອງ. ໂດຍ. ເນາະ. ຈັກປີລະເນາະ? ຈັກແຫຼະ ບໍ່ຮູ້ ບໍ່ຮູ້ເລີຍ. ໂດຍ. ເຈົ້ານີ້ເປັນຄົນຕິດກັນກັບອາເຈືອງນີ້ບໍ່? ແມ່ນ ໂດຍ. ອໍ ເຈືອງເປັນນ້ອງ ເຮົາເປັນອ້າຍ. ເຈົ້າ ແລ້ວກໍອາເຈືອງ. ໂດຍ. ຫວ່າງ 24 25 ໄດ້ບໍ່? ສ່ຳນັ້ນແຫຼະ. ເຜີໆຢ້ານບໍ່ຮອດຊ້ຳ 24 25 ເນາະ. ໂດຍ. ປະມານ 23 ເພາະວ່າອາເຈືອງນີ້ປະມານເທົ່າໃດ? ລາວເວົ້າມື້ນັ້ນວ່າ 19 ບໍ່? 19 ຫຼື 18 ນີ້ແຫຼະພີ່ນ້ອງເອີຍເນາະ. ຜູ້ຍິງບໍ່ລູກເຈົ້າ? ຍິງ. ຄົນແລກນີ້ບໍ່ບ່າວ? ຄົນແລກ. ຈັກປີແລ້ວ? ໄດ້ 2 ປີ. 2 ປີ 2 ປີແລ້ວເນາະພີ່ນ້ອງເອີຍເນາະ. ແມ່ເປັນຄົນບ້ານໃດຮະ? ເມຍເຈົ້ານະ? ບ້ານພະລັງ. ຮະ? ບ້ານພະລັງ. ບ້ານພະລັງ. ໂດຍ. ໄປທາງໃດຮະ? ກາຍບ້ານດົງເດ້. ກາຍບ້ານດົງຂຶ້ນໄປພຸ້ນ. ໂດຍ. ບ້ານພະລັງ. ບ້ານພະລັງເນາະ. ໂດຍ. ຈະ ກໍຄືເມຍເຈົ້ານີ້ ສາເຫດທີ່ວ່າເລີກລາກັນນີ້ເປັນຍ້ອນຫຍັງເກາະ? ເປັນຍ້ອນລົດ. ຄືວ່າໄດ້ຍິນວ່າຍ້ອນລົດນີ້ແຫຼະ. ໂດຍ. ຍ້ອນລົດນີ້ແຫຼະ. ເປັນແບບໃດຫາບ່າວ? ອັນລາວບໍ່ໃຫ້ພີ່ນ້ອງເຮົາຂີ່ ກໍເລີຍວ່າເຮົາຮ້າຍ. ກໍຄືລົດຈັກນີ້ເຈົ້າຊື້? ບໍ່ ລົດພໍ່ ລົດມູນມັງພໍ່. ລົດມູນມັງພໍ່ເຈົ້າ ແຕ່ວ່າເມຍເຈົ້ານີ້ບໍ່ ກໍຄືບໍ່ຢາກໃຫ້ຄົນອື່ນຂີ່. ໂດຍ. ລາວຢາກເອົາໄວ້ໃຫ້ເຈົ້າກັບລາວຂີ່ຢ່າງດຽວບໍ່? ໂດຍ. ເລີຍວ່າຜິດກັນ. ກໍເລີຍຜິດກັນ. ໂດຍ ໂດຍ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ທາງນ້ອງເພິ່ນກໍຢາກງໍແງແດ່ເນາະ ເພາະວ່າລາວຢາກກິນນົມແມ່ເນາະ. ໂດຍ. ເພາະວ່າລາວຍັງບໍ່ໄດ້ປ້ານນົມເນາະບ່າວເນາະ. ໂດຍ. ພີ່ນ້ອງເອີຍເນາະ. ແຕ່ກໍບາບເດັກນ້ອຍ ພີ່ນ້ອງເອີຍເນາະ. ລາວກໍຄືແບບ ລາວປະກັບເຈົ້ານີ້ ລາວບໍ່ເອົາລູກເລີຍບໍ່? ລາວປະໃຫ້ເຈົ້າລ້ຽງບໍ່? ໂດຍ. ພີ່ນ້ອງເອີຍເນາະ ນອນຫາກະຕື່ນບໍ່ນີ້ບໍ່? ໂດຍ. ເພິ່ນຍັງງໍແງແນວໜຶ່ງ. ແຕ່ລະຄືນກໍຄືແບບ ເຈົ້າເຮັດແນວໃດ? ແບບວ່າເວລາລູກໄຫ້ລູກຫຍັງ ແບບວ່າເຈົ້າເລີກກັບລາວນີ້ໄດ້ຈັກມື້ແລ້ວເກາະ? ໄດ້ລະຫ້າມື້. ຫ້າມື້ແລ້ວ. ໂດຍ. ຕອນນີ້ລາວກໍຄືແບບລາວເປັນໂສດແລ້ວພີ່ນ້ອງເອີຍເນາະ ແບບຈົບທຸກຢ່າງແລ້ວແມ່ນບໍ່? ໂດຍ. ກາງຄ່ຳກາງຄືນແບບເພິ່ນໄຫ້ເພິ່ນຮ້ອງຍົວະແບບໃດນີ້? ໂອ້ ເວລາເພິ່ນຮ້ອງຫາແມ່ນີ້ ກາງຄືນກໍບໍ່ໄດ້ນອນ. ເຈົ້າຫາໄດ້? ໂດຍ ໄຫ້ຕະຫຼອດ. ໂອ້ ຫາແມ່. ບໍ່ຄິດຮອດລູກແດ່ບໍ່ເນາະ? ໂອ້ ລາວຖິ້ມໂລດພີ່ນ້ອງເອີຍເນາະ. ແຂ້ວລາວຈັກມີຈັກເຫຼັ້ມແຫຼະ? ໂອ້ ມີຫຼາຍເຫຼັ້ມແລ້ວເນາະ. ໂອເຄ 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 ໂອເຄ. ອ່ະ ພີ່ນ້ອງເອີຍເນາະ ດຽວໃຫ້ລາວຍົວະລູກລາວກ່ອນເນາະ. ດຽວໄປຫາທາງອາເຈືອງກ່ອນເນາະ ເພາະວ່ານ້ອງເພິ່ນໄຫ້ພີ່ນ້ອງເອີຍເນາະ. ປາດໂທ້ ກະບາບນ້ອງເພິ່ນຢູ່ເນາະ ຈັກຊິເຮັດຈັ່ງໃດເນາະ. ຄິດຮອດແມ່ເນາະ ລາວກໍໄດ້ພີ່ນ້ອງເອີຍ. ກາງຄ່ຳກາງຄືນກໍບໍ່ໄດ້ຫຼັບບໍ່ໄດ້ນອນເລີຍເນາະ. ໂດຍ. ເອົາເງິນໄວ້ຊື້ຂະໜົມໃຫ້ລາວແດ່ເດີເນາະ. ໂດຍ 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 ພີ່ນ້ອງເອີຍເນາະ. ໄປຫາທາງນ້ອງຊາຍລາວກ່ອນບາດນີ້ເນາະ. ພີ່ນ້ອງເອີຍເນາະ ຫຼັງຈາກທີ່ໄປຫາອ້າຍຂອງອາເຈືອງມາພີ່ນ້ອງເອີຍເນາະ. ສະບາຍດີ. ລູກເພິ່ນໄຫ້ບໍ່ຢຸດພີ່ນ້ອງເອີຍເນາະ ກໍເລີຍວ່າ ຂໍອະນຸຍາດເດີນ້ອງເດີເນາະ. ກໍເລີຍວ່າມາຫານ້ອງ ອັນນ່າ ອາເຈືອງໂລດບາດນີ້ພີ່ນ້ອງເອີຍເນາະ. ມາຖາມນ້ອງເພິ່ນດີກວ່າພີ່ນ້ອງເອີຍເນາະ ໃຫ້ລາວຍົວະເອົາລູກລາວກ່ອນເນາະ. ເປັນຈັ່ງໃດ ໄອ້ເລື່ອງລາວຂອງອ້າຍເຈົ້ານະ ເປັນແບບໃດນ້ອງ? ກະເລື່ອງ ໄດ້ຟັງຄ່າວໆແລ້ວນຳລາວນະ. ໂດຍ ກະເຮັດແບບຍ້ອນລົດນີ້ແຫຼະ. ລົດກໍຄືແບບເມຍລາວນີ້ຢາກເອົາລົດມາຂີ່ກັບຜົວສອງຄົນບໍ່? ໂດຍ ຢາກໃຊ້ແຕ່ຄອບຄົວລາວ. ອ້າຍນ້ອງຢາກຢືມແລ້ວລາວບໍ່ໃຫ້ ແລ້ວລາວຈົ່ມລາວດ່າ. ໂຢ ຂະໜາດມື້ນັ້ນເຮົາໄປແກ້ໄມ້ເຮືອນນີ້ ລາວກໍຍັງຈົ່ມດ່າ. ລົດຫຍັງຫັ້ນນະ? ລົດ ລົດຈັກ. ລົດຈັກນີ້ບໍ່? ເປັນລົດ ອັນນ່າ ທາງແມ່ເຈົ້າຊື້ບໍ່? ໂດຍ. ແຕ່ວ່າລາວບໍ່ໃຫ້ອ້າຍນ້ອງອ້າຍຂ້ອຍໃຊ້ ກໍເລີຍລາວຜິດກັນ. ກໍເລີຍແບບຜິດກັນແບບຜິດຖຽງກັນແບບອັນນັ້ນເລີຍ. ໂດຍ. ກໍເລີຍໄດ້ເລີກລາເລີຍ. ໂດຍ. ເປັນຫຍັງອີກລະຄົນນ້ອຍນະ? ຄົນນ້ອຍນະ ຄົນນ້ອຍນະເປັນຫຍັງ? ເອະ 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 ເອີຍ ພາລັກ ເອີຍ ນອນຫາກະຕື່ນບໍ? ໂດຍ. ອັນນັ້ນກະເນາະ ລູກຍັງນ້ອຍຢູ່ເນາະ. ໂດຍ. ເປັນຕາກະບາບພີ່ນ້ອງເອີຍເນາະ. ຖ່າຍຄລິບແບບຄືເຫັນໃນຄລິບຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ຖ່າຍຍາມໃດກໍລາວກໍມີແຕ່ໄຫ້ພີ່ນ້ອງ ລາວແບບລາວຍັງຄິດຮອດແມ່ລາວຢູ່ເນາະ. ໂດຍ. ມັນຍັງໃໝ່ເດ້ ເດັກນ້ອຍນີ້ກິນນົມແມ່ແມ່ນບໍ່? ໂດຍ. ຄືແບບເລີກກັນນີ້ ຄືແບບລາວບໍ່ໄດ້ເອົາລູກເມືອແມ່ນບໍ່? ລາວໃຫ້ອ້າຍເຈົ້າລ້ຽງເລີຍ? ໂດຍ. ໂອ້ ອ້າຍຂ້ອຍກໍແບບບໍ່ຢາກເອົາເມືອຄືກັນລູກ ແບບຢ້ານລຳບາກ ແຕ່ວ່າແບບເມຍເຮົາ ເມຍອ້າຍເຮົານີ້ກໍບໍ່ເມືອ ບໍ່ເມືອ ບໍ່ກັບເຮືອນ ກໍເລີຍແບບອ້າຍເຮົາເອົາລູກເອົາເມືອ ເພື່ອໃຫ້ເມຍລາວຄິດຮອດລູກ ແລ້ວກໍກັບຄືນ. ອໍ ກໍຄືເຄສນີ້ຄ້າຍໆຄືກັນກັບນ້ອງເອັດ ພີ່ນ້ອງເອີຍເນາະ ເພາະວ່ານ້ອງເອັດນີ້ກໍແລກໆນີ້ເມຍນີ້ຊິເມືອ ໂດຍ ເມືອເຮືອນແລ້ວແບບບໍ່ກັບ ອັນນັ້ນກໍໄດ້ ແບບຈົນແບບວ່າທາງຍາດຕິພີ່ນ້ອງ ຈົນໄດ້ໄປນຳໄປຫຍັງ ໄປລົມໄປຫຍັງກັນ ພີ່ນ້ອງເອີຍເນາະ. ໂດຍ. ຈັ່ງນ້ອງແກັດເພິ່ນຈັ່ງກັບມາຫານ້ອງເອັດ. ອັນນີ້ກໍຄ້າຍໆຄືກັນ ເພາະວ່າທາງອ້າຍເຈົ້ານີ້ຊິເອົາລູກມ້ຽນ. ໂດຍ. ແຕ່ວ່າສັກວັນໜຶ່ງນີ້ ເມຍກໍຕ້ອງກັບມາຫາບາດນີ້ເນາະ ແບບວ່າລາວຄິດຮອດລູກບາດນີ້ເນາະ. ໂດຍ. ແຕ່ວ່າລາວນະໃຈແຂງ. ໂດຍ. ກໍຄືແບບບໍ່ກັບມາຫາເລີຍ. ໂດຍ. ທີ່ສຸດກໍໄດ້ເລີກກັນ. ໂດຍ. ກໍຄືອັນນີ້ຈົບທຸກຢ່າງເລີຍເນາະ. ໂດຍ. ກໍເລີກຍ້ອນທີ່ລາວຫັ້ນແຫຼະ ລາວບໍ່ມັກ. ແບບວ່າກັບແລ້ວກໍແບບບໍ່ຄິດຮອດລູກອີ່ຫຍັງເລີຍພີ່ນ້ອງ. ໂດຍ. ເພາະວ່າທາງຜົວນີ້ກໍແບບຢາກໃຫ້ເມຍນີ້ກັບມາຫານະເນາະ. ໂດຍ. ເພາະວ່າມີລູກນຳກັນຢູ່ແລ້ວເນາະ ກໍຕ້ອງຄິດຮອດລູກແດ່ຫັ້ນນະ. ໂດຍ. ແຕ່ວ່າລາວບໍ່ຄິດຮອດລູກ ແລ້ວກໍຄືແບບ ໂດຍ ລາວກໍໄປເລີຍ. ໂດຍ. ພີ່ນ້ອງເອີຍເນາະ ຕັດສິນໃຈແບບເດັດຂາດຫັ້ນນະ. ຕອນນີ້ກໍຂ້ອຍກໍສົງສານເດັກນ້ອຍຂ້ອຍ. ໂດຍ. ສົງສານເດັກນ້ອຍພີ່ນ້ອງ ເພາະວ່າລາວຮ້ອງ ລາວໄຫ້ ໄຫ້ຫາແມ່ຕະຫຼອດກາງຄືນ ກໍຈັກວ່າແບບບໍ່ໄດ້ນອນຊ້ຳບໍ່ຈັກ ໄຫ້ ຈັກເຈົ້າໄດ້ຍິນສຽງຢູ່ບໍ່ ຫຼານເຈົ້າຮ້ອງ? ໄຫ້ຕະຫຼອດເລີຍ. ໄຫ້ຕະຫຼອດເລີຍກາງຄືນ. ເຮົາຈົນອີ່ຕົນ. ເພາະເດັກນ້ອຍນີ້ ຖ້າເພິ່ນຕິດແມ່ແລ້ວ ເພິ່ນຊິຢູ່ຍາກພີ່ນ້ອງ ແບບຫັ້ນເດ້. ທັງສຽງລູກພີ່ນ້ອງເອີຍເນາະ ໄຫ້ເປັນຊ່ວງໆ ພີ່ນ້ອງເອີຍເນາະ. ແຕ່ເວລາລາວຄິດໄດ້ແລ້ວ ລາວບໍ່ເຫັນໜ້າແມ່ລາວ ລາວກໍໄຫ້. ໂດຍ. ເນາະ ຄືກາງຄືນນີ້ກໍຄືກັນ ຜູ້ຊາຍຊ້ຳແບບນີ້. ໂດຍ. ຈັກຊິຍົວະແບບໃດ. ຖ້າເປັນຂ້ອຍຍົວະບໍ່ຄ່ອຍເປັນເດ້ ຍົວະເດັກນ້ອຍ. ບໍ່ຄືຜູ້ຍິງເດ້ພີ່ນ້ອງເອີຍເນາະ ຜູ້ຍິງນີ້ເຂົາເຈົ້າຊິຍົວະໄດ້ຢູ່ເດັກນ້ອຍເນາະ. ໂດຍ. ແຕ່ວ່າເຮົານີ້ ໂອ້ ຍາກອີ່ຫຼີເດ້. ຄົນແລກເດ້ລູກລະເນາະ. ໂດຍ. ຜູ້ເປັນພໍ່ກໍລຳບາກຄືກັນ. ບັດເມຍ ຄັນມີ ແປວ່າເມຍລາວຕາຍຫັ້ນໄຄແນ່ ແບບນີ້ຫັ້ນລຳບາກແຮງ. ຫຶ? ແບບເມຍລາວເມືອເຮືອນຫຼັງ ຄັນຕາຍຄັກແນ່ ມັນຈະຄິດດີແນ່ ຄັນແບບ ແປວ່າແຕ່ຕາຍ. ຄືແບບໃດນ້ອງ? ແບບອ້າຍເຮົາຫັ້ນລຳບາກ ແບບລຳບາກ ລຳບາກໃຈ ຫຼືວ່າແນວໃດ? ລຳບາກໃຈ ລຳບາກໃຈແບບລ້ຽງລູກຫັ້ນແຫຼະ ແມ່ມັນຍັງ ແຕ່ວ່າລາວລ້ຽງຄົນດຽວຫັ້ນນັ້ນແຫຼະ. ແມ່ຍັງ ແຕ່ວ່າແບບແມ່ບໍ່ໄດ້ມາໃຍດີກັບລູກ. ໂດຍ ນັ້ນແຫຼະລຳບາກ ຄັນແມ່ລາວເສຍລາວຍັງ ແລ້ວກໍແລ້ວແບບນັ້ນ. ສົມມຸດວ່າບໍ່ເຫັນໜ້າເມຍແລ້ວກໍຄືຢູ່ບໍ່? ໂດຍ. ກໍລ້ຽງລູກຄືຢູ່ ແຕ່ນີ້ເມຍມັນກໍຍັງຢູ່ ລ້ຽງຄົນດຽວນັ້ນແຫຼະ ຈຶ່ງລຳບາກແຮງ. ອາຍຸເທົ່າໃດເມຍ? ລາວໆ ເຮົາກໍ ສ່ຳບໍ່ ອັນນ້ອງຮັງນະ? ກວ່າ. ກວ່າ ລຸ້ນເອື້ອຍ. ລາວລຸ້ນເອື້ອຍ. ຄືມື້ນັ້ນເຮົາມາ ເຮົາເຫັນຢູ່ບໍ່ເນາະ? ມື້ນັ້ນຍັງ ລາວໄປ ຍັງຢູ່ເຮືອນນີ້ມື້ນັ້ນ ລາວເອົາຜືນເອົາຫຍັງມາກໍ່. ບໍ່ ມື້ຂ້ອຍເຂົ້າມາແລກໆ ຄືລາວຍັງຢູ່ນຳກັນຢູ່ແລ້ວເນາະ? ໂດຍ ຍັງ. ຂ້ອຍຄືຄຸ້ນໆ ຄືເຫັນລາວຢູ່ ແມ່ນບໍ່? ໂດຍ. ເບິ່ງ ຄຸ້ນຢູ່ນະພີ່ນ້ອງ ແຕ່ວ່າຈຳບໍ່ໄດ້ປານໃດເນາະ. ຫາກໍເລີກກັນຫວ່າງບໍ່ດົນນີ້ເນາະ. ໂດຍ. ຫວ່າງສອງສາມມື້ຂຶ້ນຫຼັງ ຫຼືວ່າຈັ່ງໃດ? ໄດ້ລະບໍ່ ສີ່ຫ້າມື້? ປະມານເຈັດແປດມື້ແລ້ວ. ໄດ້ເຈັດແປດມື້ແລ້ວນະນີ້. ໂອ້ ເຈົ້າກໍຄິດໜັກ. ໂດຍ. ຄິດນຳອ້າຍແຫຼະເນາະ ເຈົ້າກໍໄດ້ເນາະ. ໂດຍ. ຄິດນຳອ້າຍນຳຫຍັງຄືກັນນັ້ນແຫຼະ ເພາະວ່າອ້າຍອັນນ່າ ຫາກໍເລີກກັບເມຍໃໝ່ໆ ພີ່ນ້ອງເອີຍເນາະ ພັດລ້ຽງລູກບາດນີ້ ໂອ້ຍເນາະ. ຄືນນີ້ຜົວອ້າຍຂ້ອຍກໍໄຫ້ຕະຫຼອດ. ຮະ? ຄືນ ແບບມີບຸນມີຫຍັງຢູ່ບ້ານດົງຫັ້ນ ແບບຜູ້ອື່ນຫັ້ນໄປເບິດ ເຫຼືອແຕ່ລາວຜູ້ດຽວລ້ຽງລູກ ລາວໄຫ້ຕະຫຼອດ. ໄຫ້ຢາກໄປມ່ວນໄປຊື່ນນຳໝູ່. ໂດຍ. ເຮັດຈັ່ງໃດຊະເນາະ ເຮົາມີລູກ ເຮົາກໍຕ້ອງລ້ຽງເພິ່ນແຫຼະ ມີພາລະແຫຼະ ເມຍກໍເລີກລາກັນແຫຼະ. ຂ້ອຍກໍບອກລາວແລ້ວວ່າອົດທົນຊະ ຊິເບິ່ງທາງເມຍເຈົ້າຫັ້ນແຫຼະ ມັນຊິບຸນຊິບາບຈັ່ງໃດ ແນວໃດ. ອົດເອົາຫັ້ນແຫຼະ. ໂດຍ ອົດເອົາ ມີແຕ່ອົດເອົາ. ຈັກໜ້ອຍເດັກນ້ອຍດຽວກໍຕິດເອງດອກ ບໍ່ດົນດອກເນາະ ມັນໃຊ້ເວລາຢູ່ຕອນແລກໆນະ ເພາະວ່າເພິ່ນເຄີຍຢູ່ກັບແມ່ຕະຫຼອດເດ້. ແບບວ່າເພິ່ນບໍ່ເຫັນແລ້ວເພິ່ນກໍຢາກງໍແງແຫຼະ. ເພິ່ນຕື່ນເຊົ້າມາແລງມາກໍເຫັນໜ້າແມ່ເດ້ເນາະ. ໂດຍ. ບາດນີ້ບໍ່ເຫັນບາດດຽວເລີຍບາດນີ້ ໂຢ ດີ ເພາະວ່າຕອນເພິ່ນອາຍຸຕອນນີ້ໄດ້ຈັກປີແລ້ວເກາະ? ໄດ້ 2 ປີບໍ່? ອ້າຍເຈົ້າເອົາກີ້ນີ້ ຫຼານເຈົ້ານີ້ ປະມານປີປາຍ. ເຮົາວ່າ 2 ປີ ເພາະເຂົາເບິ່ງປະມານປີປາຍເດັກນ້ອຍເນາະ. ໂດຍ. ປະມານປີກວ່າພີ່ນ້ອງເອີຍເນາະ. ເພາະວ່າສົມມຸດວ່າດົນໄປເພິ່ນອາດ ສ່ຳນີ້ນີ້ຍັງຈຳບໍ່ຄ່ອຍໄດ້ປານໃດດອກພີ່ນ້ອງ ບັດໃຫຍ່ມາຫັ້ນນະ. ສ່ຳນີ້ນີ້ກໍຄືແບບພໍ່ແມ່ເລີກລາກັນນີ້ກໍບໍ່ຮູ້ຈັກຊ້ຳໜ້າພໍ່ໜ້າແມ່. ສ່ຳນີ້ລາວບໍ່ຮູ້ແລ້ວ ຍັງນ້ອຍເດ້. ໂດຍ. ອັນນັ້ນກໍຄືກັນນັ້ນແຫຼະເນາະ ຕໍ່ໄປຫັ້ນນະ ສົມມຸດວ່າຫຼາຍປີໄປນະ ນອກຈາກວ່າເຮົາຊິມີໂທລະສັບ ເຮົາຖ່າຍຮູບຖ່າຍຫຍັງ ຫຼືວ່າຖ່າຍຮູບມ້ຽນ ໃຫ້ເພິ່ນເບິ່ງແບບນີ້ ເພິ່ນກໍຊິຈື່ຢູ່ ໂດຍ ເນາະ. ເດັກນ້ອຍ ພີ່ນ້ອງເອີຍເນາະ ກໍຢ້ານຄືເກົ່າ ຢ້ານແບບຜູ້ເປັນຜົວລ້ຽງມາແຕ່ນ້ອຍຈົນໃຫຍ່ ບັດໃຫຍ່ຂຶ້ນມາ ຢ້ານມັນຢູ່ນຳແມ່. ບໍ່ຢູ່ດອກ ເພາະວ່າ ບາງຄົນແບບຜູ້ຊາຍນີ້ມັນຢູ່ນຳພໍ່ ຜູ້ຍິງນີ້ມັນຢູ່ນຳແມ່. ເພາະວ່າອ້າຍວ່ານ້ອງເພິ່ນຍັງນ້ອຍເດ້ ບັດກໍຄືອ້າຍເຈົ້ານີ້ລ້ຽງໃຫຍ່ມາ ລາວກໍບໍ່ສົນໃຈນຳແມ່ແລ້ວ ເພາະວ່າລາວຢູ່ກັບພໍ່ລາວຕະຫຼອດເດ້. ໂດຍ ລາວບໍ່ໄປດອກ ເຂົາວ່າ. ຂ້ອຍຄິດວ່າມັນໃຫຍ່ຂຶ້ນມານີ້ ມັນກະຫາແລ້ວແມ່. ກະຖາມຢູ່ ລາວກະຖາມ ລາວກໍຕ້ອງຖາມຢູ່ແລ້ວ. ນອກຈາກວ່າ ອັນນະເນາະ ແມ່ລາວມາຫາຕະຫຼອດ ມາຫາຕະຫຼອດ ແບບສົມມຸດເນາະ ລ້ຽງ ສົມມຸດວ່າເລີກລາກັນ ແບບວ່າບໍ່ໄດ້ຮ້າຍ ບໍ່ໄດ້ຜິດອັນອີ່ຫຍັງກັນຫັ້ນນະ. ໂດຍ ແບບວ່າຕ່າງຄົນຕ່າງໄປ ແລ້ວກໍຊ່ອຍກັນລ້ຽງແບບນີ້ ກະບໍ່ຮູ້ວ່າລາວໃຫຍ່ມາ ລາວຊິຕັດສິນໃຈ ລາວຊິໄປຢູ່ກັບໃຜ. ແຕ່ວ່າອັນນີ້ຄືແບບອ້າຍເຈົ້າລ້ຽງຜູ້ດຽວເດ້. ໂດຍ ໃຫຍ່ມາລາວກໍບໍ່ໄປດອກນຳແມ່ນະ ລາວຊິຢູ່ນຳນີ້ແຫຼະ. ສົມມຸດວ່າລາວມີຄອບຄົວ ລາວກໍໄປຢູ່ນຳຄອບຄົວລາວ. ໂດຍ ເນາະ ເພາະວ່າພໍ່ກໍຍັງໜຸ່ມຢູ່ເດ້ ຍັງມີໂອກາດແບບໄດ້ເມຍໃໝ່ຢູ່ ຍັງຊິໄປສ້າງຄອບຄົວໃໝ່ຢູ່. ໂດຍ ລາວອາຍຸເທົ່າໃດ? ລາວຮອດບໍ່ 21 22 ປີ? ປານນັ້ນແຫຼະ. ກໍຍັງໜຸ່ມຢູ່ ຍັງມີໂອກາດສ້າງຄອບຄົວໃໝ່ຢູ່ເນາະ. ໂດຍ ຕອນນີ້ກໍຍັງທຳໃຈບໍ່ໄດ້ແຫຼະ ຄືວ່າແຫຼະ. ໂດຍ ເພາະວ່າຫາກໍເລີກລາກັນກັບເມຍເດ້ເນາະ. ອີກຢ່າງໜຶ່ງກໍລ້ຽງລູກຜູ້ດຽວອີກບັດນີ້. ໂດຍ ກໍໃຫ້ແມ່ເຈົ້າລ້ຽງຊ່ອຍຢູ່ບໍ່? ແມ່ກະ ມັນຢູ່ນຳແມ່ກະ ມັນໄຫ້ກັນແຫຼະ. ລ້ຽງຊ່ອຍ ລ້ຽງຊ່ອຍຢູ່ໄດ້. ຊົ່ວຄາວເນາະ ກໍເອົາ ໂດຍ ຊ່ອຍໄດ້ຢູ່ເນາະ. ໂດຍ ກໍດີກວ່າບໍ່ມີໃຜຊ່ອຍເນາະ. ໂດຍ ພີ່ນ້ອງເອີຍເນາະ ແບບ ໂອ້ ເມື່ອກີ້ນີ້ນະ ວ່າຊິລົມກັບລາວ ຖາມລາຍລະອຽດນຳລາວແດ່ພີ່ນ້ອງ ແຕ່ວ່າລູກລາວກໍບໍ່ຢູ່ ຄືວ່າແຫຼະເນາະ ກໍໄດ້ຮູ້ຄ່າວໆເລື່ອງລົດເລື່ອງລາງແຫຼະ ເທົ່ານັ້ນແຫຼະພີ່ນ້ອງເອີຍເນາະ. ໂດຍ ກໍເລື່ອງອື່ນກໍບໍ່ໄດ້ມີອີ່ຫຍັງແມ່ນບໍ່? ໂດຍ ເທົ່າແຕ່ວ່າເລື່ອງລົດຢ່າງດຽວນີ້ເນາະ. ໂດຍ ເລີກລາຍ້ອນລົດເນາະ. ໂດຍ ພີ່ນ້ອງເອີຍເນາະ ເປັນຈັ່ງໃດຊັ້ນເລື່ອງທີ່ເລື່ອງທາງເຈົ້າບັດນີ້ເນາະ? ແປງທີສີ່ເຮົາ ກະເພິ່ນວ່າຢາກຂາຍຢູ່. ຢາກຂາຍຢູ່. ໂດຍ ແຕ່ວ່າເພິ່ນວ່າລາຄາຫັ້ນຍັງບໍ່ເວົ້າໄດ້ ແຕ່ວ່າຟັງທາງເບົາສຽງກ່ອນ ເພິ່ນ ຟັງເພິ່ນວ່າຢາກໄດ້ສ່ຳໃດ ກວ້າງສ່ຳໃດ ຈັກແມັດ ຍາວສ່ຳຈັກແມັດ. ຢູ່ຟາກໃດ? ຟາກນັ້ນ. ແລ້ວກະຢາກໄດ້ແບບ 15 ບວກ 10 15 ຄູນ 20 ບໍ່? ໂດຍ 15 ຄູນ 20 ແລ້ວລາວວ່າກະໄດ້ຢູ່. ພໍໄດ້ປຸກເຮືອນ. ໂດຍ ຕາມໃຈແບບ ລາວວ່າ ເພິ່ນວ່າຕາມໃຈເບົາສຽງ. ຄັນຢາກໄດ້ ມື້ໃດນັດໄປເບິ່ງ? ກະຈັກແຫຼະ. ເພິ່ນວ່າຢາກໄດ້ສ່ຳໃດ ຈຶ່ງເວົ້າລາຄາ. ງາມບໍ່ທີ່? ງາມ. ໂອເຄເນາະ. ໂດຍ ແປງທີສີ່ແລ້ວເດ້ພີ່ນ້ອງເອີຍເນາະ. ໂດຍ ແປງທີສາມເມື່ອວານນີ້ 50 ລ້ານ ປະຫານໃຈ. ໂດຍ ແພງເກີນໄປເນາະ. ເພິ່ນນີ້ຂາຍແນ່ຂາຍຖືກ ຄືແບບ ປໍ ໄດ້ຟັງລາຄາແລ້ວ ໂອ້ໂຫ ພີ່ນ້ອງເອີຍເນາະ. ໂດຍ ທີມງານຊຸມເຮົາບໍ່ເຄີຍແບບຊື້ທີ່ດິນແພງຂະໜາດນີ້ຫັ້ນນະ ສູງສຸດກໍມີແຕ່ 20 ປາຍລ້ານ ພີ່ນ້ອງເອີຍເນາະ ເທົ່ານັ້ນເນາະ. ເຮົາກໍຄິດແລ້ວໃນໃຈວ່າເພິ່ນຫັ້ນຢາກຂາຍແພງ. ກໍຢ່າແຫຼະ ເຮົາມີທີ່ໃໝ່ແລ້ວ ເຮົາກໍມີແຕ່ໄປຖາມທີ່ໃໝ່ເນາະ. ໂດຍ ພີ່ນ້ອງກໍຖ້າລຸ້ນຖ້າຊົມນຳກັນເນາະ ວ່າຊິເປັນຈັ່ງໃດຕອນຕໍ່ໄປເນາະ. ໂດຍ ຄລິບນີ້ກໍຄືແບບຕໍ່ກັນເລີຍເດ້ພີ່ນ້ອງເອີຍເນາະ ຈາກອ້າຍ ນ້ອງອາເຈືອງເພິ່ນເນາະ. ໂດຍ ບ່າວຫຍັງເກາະຊື່ລາວກີ້ນີ້? ອ້າຍເຈົ້ານະ? ບ່າວເມືອງ. ບ່າວເມືອງ. ໂດຍ ເມືອງບໍ່? ໂດຍ ບ່າວເມືອງເນາະ. ໂດຍ ພີ່ນ້ອງເອີຍເນາະ ເປັນໂສດແລ້ວນັ້ນນີ້ເນາະ ພໍ່ຮ້າງລູກໜຶ່ງ ພີ່ນ້ອງເອີຍເນາະ ລ້ຽງລູກ ແຕ່ລະມື້ກໍບໍ່ໄດ້ໄປທາງໃດເນາະ. ໂດຍ ມີແຕ່ເຈຍລູກຢູ່ພີ່ນ້ອງ ເຈຍຍ່າງໄປຍ່າງມາເນາະ. ໂດຍ ລາວຄິດຮອດແມ່ລາວເດ້ ຄົນນ້ອຍເນາະ ເຮັດແນວໃດເນາະ. ເວລາລູກລາວຫຼິ້ນກໍຫຼິ້ນຢູ່. ເວລາມັນນອນ ເວລາມັນບໍ່ຄິດ. ໂດຍ ເນາະ ເວລາບໍ່ຄິດ ພີ່ນ້ອງເນາະ ຄະແນນເວລາຄິດພໍ້ມາແລ້ວຢາກນົມນະ. ໂດຍ ຊ່ວງຢາກນົມເນາະ. ໂດຍ ຄິດຮອດ ອັນນ່າ ຊິຄິດຮອດແມ່ ພີ່ນ້ອງເນາະ. ໂອ້ ຫຼັບແລ້ວຄົນນ້ອຍ ເທ ພະລັກ. ກິນນີ້ຫາກະຕື່ນນອນ ກະຫຼັບອີກ. ໂອ້ ຍຸງຫຼາຍອີ່ຫຼີນີ້ເນາະ. ໂດຍ. ອໍ ພີ່ນ້ອງເອີຍເນາະ ໄປຊະນ້ອງເນາະ ດຽວຈັ່ງວ່າກັນໃໝ່ພີ່ນ້ອງເອີຍເນາະ. ໂດຍ. ຢູ່ດີມີແຮງເນາະ. ໂດຍ. ສູ້ໆຕໍ່ໄປ ເຈົ້າກະເປັນກຳລັງໃຈໃຫ້ທາງອ້າຍເຈົ້ານຳເນາະ ບອກລາວຫັ້ນແຫຼະ ເຈົ້າກໍໄດ້ເດີ. ໂດຍ. ພີ່ນ້ອງເອີຍເນາະ ເພາະວ່າຄົນເຮົານີ້ເລີກລາກັນໃໝ່ໆ ຢາກ ແບບວ່າຄວາມຄິດນີ້ກໍຢາກຄິດສັ້ນແດ່ໃດ໋ພີ່ນ້ອງເອີຍເນາະ. ໂດຍ. ແລ້ວກໍມີໃຫ້ກຳລັງໃຈກັນແຫຼະພີ່ນ້ອງເນາະ. ໂດຍ. ນ້ອງຮັງເນາະ ໄປສະພໍ້ກັນໃໝ່ນ້ອງ. ໂດຍ. ເອົາ ສະບາຍດີເດີ ສະບາຍດີເດີເນາະ. ໂດຍ ໄປພີ່ນ້ອງເອີຍເນາະ ຢູ່ດີມີແຮງເບິດທຸກຜູ້ທຸກຄົນເນາະ ພໍ້ກັນໃໝ່. ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເດີ.